ພິທີປະກາດການຈັດຕັ້ງມອບຮັບໜ້າທີ່ເລຂາຊາວໜຸ່ມຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ພະຈິກ 2025 ຢູ່ທີ່ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານນາງ ລັດດາພອນ ປອນສາຍຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມ. ໃນພິທີ ທ່ານ ເທວາ ສີສຸລາດ ເລຂາຄະນະບໍລິຫານງານຊາວໜຸ່ມຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບຫຍໍ້ການຈັດຕັ້ງປະຕິບັດວຽກງານຂອງຄະນະຊາວໜຸ່ມຮາກຖານພະແນກ ປະຈຳປີ 2025 ເຊິ່ງໃນໄລຍະຜ່ານມາສາມາດປະຕິບັດວຽກງານສຳເລັດຫຼາຍດ້ານເຊັ່ນ ວຽກງານສີ່ບຸກປະຈຳປີ 2024, ການສ້າງຄວາມສາມັກຄີພາຍໃນຄະນະ ແລະ ສະມາຊິກ, ວຽກງານຂະບວນການຕ່າງໆໃນວັນສຳຄັນຂອງພັກຂອງຊາດ ແລະ ວຽກງານອື່ນໆທີ່ປິ່ນອ້ອມຂອງພະແນກ ແລະ ຊາວໜຸ່ມນະຄອນຫຼວງວຽງຈັນວາງອອກ. ສຳລັບຊາວໜຸ່ມຮາກຖານພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ປະກອບມີໜຶ່ງຮາກຖານ, ມີເຈັດໜ່ວຍຂຶ້ນກັບ, ມີສະມາຊິກຊາວໜຸ່ມທັງໝົດ 63 ທ່ານ, ມີໜຶ່ງກອງອາສາສະໝັກຊາວໜຸ່ມຕະລຸມບອນ. ຈຳນວນສະມາຊິກທີ່ຍົກຍ້າຍໄປຂຶ້ນກັບຊາວໜຸ່ມຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ມີຈຳນວນ 24 ທ່ານ ຈາກໜ່ວຍຊາວໜຸ່ມກອງວິຊາການວິທະຍຸໂທລະພາບນະຄອນຫຼວງວຽງຈັນ ແລະ ໜ່ວຍຊາວໜຸ່ມໜັງສືພິມວຽງຈັນໃໝ່ຖະແຫຼງຂ່າວ. ໃນພິທີຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຮັບຮອງການປ່ຽນຊື່ຄະນະຊາວໜຸ່ມ. ໃນນັ້ນເຫັນດີບົ່ງຕົວແຕ່ງຕັ້ງທ່ານ ບຸນທອງ ສີບຸນເຮືອງ ເປັນເລຂາ, ທ່ານ ແຫຼວຄຳ ແກ້ວບຸຜາ ແລະ ທ່ານ ສິດທິເດດ ເພຍວົງ ເປັນຮອງເລຂາ. ພ້ອມນີ້ຍັງເຫັນດີປ່ຽນຊື່ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ມາເປັນຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ມີພິທີມອບຮັບໜ້າທີ່ລະຫວ່າງທ່ານ ເທວາ ສີສຸລາດ ເລຂາຄະນະບໍລິຫານງານຊາວໜຸ່ມຮາກຖານພະແນກຜູ້ເກົ່າ ແລະ ທ່ານ ບຸນທອງ ສີບຸນເຮືອງ ເລຂາຄະນະບໍລິຫານງານຊາວໜຸ່ມຮາກຖານພະແນກຜູ້ໃໝ່.